ດີອ້າຍນ້ອງ ປາສວຍງາມ. ມື້ນີ້ຈະມາບອກສູດ ນີ້ແມ່ນໄຂ່ ສູດທີ່ວ່າເຮັດໃຫ້ປາຕຸ້ຍໃຫຍ່ ແລະ ໄຂ່ສຸກໄວເນາະ. ອັນນີ້ແມ່ນໄຂ່ຕຸນທີ່ເຮົາຕຽມມາ. ອັນນີ້ແມ່ນຫົວອາຫານຜົງ. ເວລາເຮົາຕຸນມາແລ້ວເນາະ ເຮົາຈະໃສ່ຫົວອາຫານຜົງແບບນີ້ ເພື່ອປາມັນຈະກິນດີນະ. ເອົາຫົວອາຫານຜົງປົ່ນນຳ ແລະ ດຽວແປັບໜຶ່ງ. ແລ້ວເຮົາເອົາມາຄົນໃຫ້ມັນເຂົ້າກັນ ແລ້ວຊິລອງເກືອປາໃຫ້ເບິ່ງ. ບອກເລີຍວ່າປາກິນດີຫຼາຍ ປາມັກ ປາຕຸ້ຍ. ປົກກະຕິຂ້ອຍຈະເກືອແຕ່ທິດໜຶ່ງປະມານສອງຫາສາມຄັ້ງ ເພາະວ່າຂອງເຮົາມີອາຫານສົດ ເຮົາກໍເກືອອາຫານສົດດີກວ່າ. ປົກກະຕິແມ່ນຂ້ອຍເກືອແມ່ນຫົວອາຫານສຳເລັດຮູບກັບຂີ້ກະເດືອນນ້ຳ ກັບໄຮແດງເນາະ. ເພາະວ່າອັນນີ້ກໍເກືອ ເພາະວ່າບໍ່ຢາກເກືອອາຫານຊ້ຳເກົ່າ ປາມັນຈະເບື່ອອາຫານ. ແຕ່ໂຕນີ້ນີ້ມັນຂາດບໍ່ໄດ້ເລີຍ ແມ່ນປາມັກແຮງອີ່ຫຼີ. ໄຂ່ຕຸນປະສົມກັບອາຫານຜົງ ອາຫານລູກປາແລກເກີດນະ ປາມັກໄອ້ນີ້ນະ ໃຫ້ເທົ່າໃດກໍເບິດຕະຫຼອດ. ນີ້ ສຳເລັດລະ. ເຮົາຈະລອງເກືອປາເບິ່ງເດີ້. ແຮງປາໝໍ ປາໝໍຫິວແຮງ. ປາໝໍມັກແຮງ ປາໝໍກິນເລີຍຢູ່. ນີ້ປາຄຳ ປາຄຳ ປາມ້າຊົມພູ ມ້າຂຽວ ມ້າມ່ວງ. ເບິດແລ້ວພວກນີ້ ແຖມ ປາຕຸ້ຍເລີຍນະ ຕຸ້ຍໃຫຍ່. ຫາງຍືງຫູຊ້າງ. ມາ ມາ ເລັວໆໆໆ. ເກືອໄຮລະບໍ່ຄ່ອຍມາປານໃດ ເດ ເລີ່ມມາລະ. ມື້ເຊົ້ານີ້ເກືອໄຮແດ່ລະ. ຢ່າພາເລາະເກືອປາເລີຍມື້ນີ້. ມາເລັວ ມາເລັວ ມາເລັວ. ນີ້ກໍຫູຊ້າງຄືກັນ. ມີຫາງຍູງໂຄຍນຳ. ໂຕນີ້ແມ່ນດິມິກິນ ນີ້ແມ່ນໂຕແມ່ເບິດ ເຮົາແຍກມາຂຸນໄວ້ ເອົາໄວ້ສົມ. ມີແຕ່ສາມໂຕ.